ສະບາຍດີພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນ ພົບພໍ້ກັນຕອນຄ່ຳໆ ພີ່ນ້ອງ. ມື້ນີ້ເຮົາກໍມາຊື້ປາພີ່ນ້ອງ ປາຕະພຽນ. ຫາລາວບໍ່ຢາກ ລາວເມື່ອຍພີ່ນ້ອງ ເມື່ອຍກໍຈະບໍ່ສະບາຍດີບໍ່. ມາເບິ່ງພີ່ນ້ອງ ມາເບິ່ງເພິ່ນໄປຕຶກປາຕະພຽນ ປາຕະພຽນ. ເພິ່ນກຳລັງເດີນທາງມາຊື້ນຳເພິ່ນ ໂລລະ 100 ພີ່ນ້ອງ 4 ໂລ 400 ມາໄວ້ຜູກແຂນແມ່ມື້ອື່ນ. ຜູກອັນໃດ ເພິ່ນອັດດີຢູ່ບໍ່? ອັດດີຢູ່ເນາະ ຢ້ານງົວອອກເຂົ້າງານເຂົາອີກ. ໂອ້ ອັນນີ້ບໍ່ໜອງນະ? ໜອງເປັນແມ່ຢູ່. ປາໂຕ ບໍ່ນ້ອຍດອກໜອງນີ້. ປາໂຕ ປາໄປເປັນໝື່ນພຸ້ນບໍ່ນີ້ ລົງເປັນໝື່ນພຸ້ນປານີ້ ຫຼາຍໆ ປານີ້. ໜອງເຮົາເມືອງນີ້ ໄຮ່ນາເດ້ເວີຍ ໄຮ່ນາ ໄຮ່ໃຫຍ່ເນາະ. ມັນຄ້າຍໆ ໄຮ່ນາ ອັນນີ້ລາວເຮັດນີ້. ປາ ປາ ເຫັນ ອັນນັ້ນລະ ນ້ຳລາວເອົາມາລະ ເຫັນນະ ລາວຈູບມາພີ້. ໂອ້ ພີ່ນ້ອງ ມັນຕື້ນໆ ນີ້ໄດ໋ນ້ຳນະ ມັນເປັນໄຮ່ນາ ລາວກໍຍັງວ່າ ໄຮ່ນາໃຫຍ່ພີ່ນ້ອງ ເພິ່ນລ້ຽງປາໃສ່. ອ້າວ ນົກກໍມີ ນົກອັນນີ້ກໍມີຫວາ. ເອົ້າ ນົກອັນນີ້ກໍມີເສີຍ. ເພິ່ນເກືອກ່ອນພີ່ນ້ອງເອີຍ ເກືອກ່ອນ ກ່ອນຜັກໂຮມ. ຄົນມີເຮັດແນວໃດມັນກໍຄືເນາະ. ອັນມີ ສົມມຸດວ່າມີກໍເຮັດແບບນີ້ດີກັນນະວ່າເພິ່ນເນາະ. ຫາຢູ່ຫາກິນທຳມະຊາດນີ້ຄັກເດ້ ລ້ຽງປາກິນໄປ. ບໍ່ໄດ້ເລິກໄດ໋ເນາະ ລ້ຽງເຫັນຂີ້ດິນເນາະ ເພາະວ່າມັນໄຮ່ມັນອາດຊິ ເຂົາບໍ່ຂວດເລິກດອກໄຮ່ນາເນາະ. ຜູ້ ປາດ ຜູ້ ບວບຢູ່ທາງນັ້ນ. ໃຫຍ່ ພຸ້ນນະ ຂຶ້ນນີ້ແຫຼະ. ອໍ ໂຕໃຫຍ່ອີ່ຫຼີ ໄດ້ມອງນຳບາດດຽວເນາະ. ກາງມອງບາດດຽວໄດ້ ເຂົາເຈົ້າເອົານະ. ຕຶກມັນຊິເຂົ້າ ສະແດງວ່າປາມັນຊິຫຼາຍເຕີບມັ້ງ ລາວຈັ່ງກ້າຕຶກໄດ້ເນາະ. ປາບໍ່ໜ້ອຍດອກບາດ. ເອົາເປີດມັນມືກໍ ປາໃນຫຼາຍຢ່າງ ສະແດງວ່າປານິນກໍມີແລ້ວເນາະ. ປານິນກໍມີ ປາດຸກປາຄໍບໍ່ມີດອກ. ຄັນປາດຸກປາຄໍກິນນັ້ນໝົດ. ເອົາປາຄໍເຂົາເດ້ ປາຄໍນະ. ເປັນຫຍັງປາຄໍຄືບໍ່ເຂົາ? ເອົາ ມັນຊິກິນປາລ້ຽງໝົດ. ເພາະອະໄລ ມັນຕ້ອງປູກຜັກຫຼາຍໆ ເນາະ ຜັກລົງຫຼາຍໆ ນີ້. ອັນນັ້ນຄືແຫ້ງກວ່າເກົ່າຫວາ ແມ່ນບໍ່ເນາະ? ອັນອາດຢູ່ນະ. ເບິ່ງນຳກັນພີ່ນ້ອງ ວ່າຊິໝານຫຼືບໍ່ພີ່ນ້ອງ. ບາດແລກ ມັນກຳລັງຫາຕຶກຢູ່. ອໍ ພີ່ນ້ອງ ໂພດໂພ ເຫຼືອແລ້ວພີ່ນ້ອງ. ປາດໂທ້ ປາເນາະ ບາດດຽວຍັງເປັນ 10 ໂລຢູ່ນີ້ນະ. ອໍ ບາດດຽວເດ້ນະ. ອໍ ກ່ອນ ເບິ່ງແດ່ ບາດດຽວເປັນ 10 ໂລພຸ້ນປານະ. ມີແຕ່ປາຕະພຽນນ້ອຍຕ້ອຍເດ້ ອ່ອນຫຼາຍເນາະ. ບາດດຽວເທົ່ານັ້ນເຮັດ ແນ່ ໂອ້ ຊິເຮັດ ຍ່າງມາຈັບເດ້. ຖ່າຍນີ້ກ່ອນແป๊ບໜຶ່ງ ກ່ອນຊ້ອນປາມັນຫຼາຍນີ້. ໂອ້ຍ ປາ ນອກແຫບໍ່ນະ? ນອກແຫ ໂອ້ ມັນຖືກນອກແຫເນາະ. ຕະພຽນໄດ້ເນາະ ແມ່ໄຂ່ໄດ້ ມີແຕ່ແມ່ໄຂ່ເດີ ຕະພຽນ ປີ້ງກິນດອກນີ້. ໄປເຮັດແນວໃດກິນ ຫວ່າງຕະພຽນ ມາຈັບໄດ້ກ່ອນ. ມັນກໍຊ່ຳນຳປາຕະພຽນເນາະ ໃຫຍ່ກວ່ານີ້ກໍ ຢ່າໄປເຕະ ເຮີ້ຍ ໄປເດ້ ປາເຂົາຕາຍເດ້. ຫ້າມຖືກເກົ່າເດ້ນະ. ມັນຢູ່ນອກແຫນີ້ນະ. ແລ້ວງົມເອົານະ ເກັບໃສ່ເດ້. ຊ່ຳນີ້ແຫຼະປາຕະພຽນ ມີແຕ່ແມ່ໄຂ່. ປີ້ງໄຂ່ມັນດີກວ່າເນາະ. ຄັນໂຕນ້ອຍຈັກໂຕລະວະນະ? 10 ກວ່າໂຕບໍ່ເນາະ? ຄັນຮູ້ຈັກ ຄັນຢາກຊິມາຊື້ກິນກໍໄດ້ເນາະ. ບ້ານຮູ້ຈັກເລີຍ ຮູ້ຈັກ ຮູ້ຈັກໝ່ອງມາຊື້ກໍໄດ້ ບ້ານເຮົາຢາກ ມາຊື້ພໍໂຕນ້ອຍໆ ຈັກໂລໜຶ່ງກໍໄດ້ ເອົາໂຕນ້ອຍໆນະ ຊື້ກັບໂຕມາປີ້ງກິນ ມີແນວກິນ ມາຊື້ ຮູ້ຈັກໝ່ອງລະບາດບໍ່ຍາກ ມາຊື້ເອົາກໍໄດ້. ໜຶ່ງດຳ ອັນເອົາງ່າຍຢູ່ ຕິດເຕັງດຳນະ ນີ້ນະ ຕິດດຳບໍ່ນີ້ນະ. ໂອ້ ເອີ ລາວຊິເປັ່ງນ້ຳ. ໂອ້ ປາເດ້ບາດນີ້ ປາກໍລົງກະປ້ອງແລ້ວ. ເອີ ຊິເອົາລົງພຸ້ນນີ້ ຖ່າຍລົງໄປພຸ້ນອີກ. ແມ່ນບໍ່ໄດ້ລົງໄປພຸ້ນ. ປາ ລາວເຮັດແບບວ່າເປັນພັກເປັນພັກລົງໄປເລີຍໆ. ພໍແລ້ວ 3-4 ໂລ. ມັນຈະໄປທາງໃດບໍ່ຈຳ. ນີ້ ຄືດິບດັບດິບດັບຢູ່ຊະ. ບໍ່ ບາງເທື່ອມັນຫຼຸດ ມັນອອກແຕ່ເຜົາມັນບໍ່ ມັນເຜົາບໍ່ແຈບ ແມ່ນບໍ່? ຫຼາຍ ເດ້ນະ ດິນ ຫຼາຍຢູ່ ວ່າລະ 4 ໂລກໍຫຼາຍເຕີບຢູ່ເດ້. 40-50 ໂຕພຸ້ນເດ້ ຈັ່ງຊິໄດ້ 4 ໂລ. ປານະ 40-50 ພຸ້ນ. ອໍ ໂຕປານະບໍ່ ເດ້ນະ ຊິບໍ່ໄດ້ວ່າບາດລະໂລຊີ້ລະ. ຕົກເຂົາຫັ້ນ ມັນຊິບໍ່ໄດ້ບາດລະໂລບໍ່? ວ່າຢູ່ ນີ້ ໄດ້ອີກບາດໜຶ່ງກໍໝົດແລ້ວ. ໂອ້ ເຕັມແຮອາຍາອອກມາ ນ້ຳຄືບໍ່ໄຫຼ ເດ້ ຍົກກໍບໍ່ຂຶ້ນ. ອ້າມ ໄປໄຖນາດຳນາ. ນ້ຳບໍ່ຖ້ວມບໍ່ ອັນບັດຍາມຝົນຕົກຫຼາຍໆນັ້ນນະ. ແລ້ວກໍປີ້ງອອກ ມັນມີ ໂອ້ ເຂົາວ່າແມ່ນ 40-50 ພຸ້ນບໍ່ ໄຮ່ນີ້ນະ ດຳເນາະ. ເກັບມາເບິດແລ້ວບໍ່? ໂອ້ ໄດ້ລະ 4 ໂລບໍ່ໄດ້ພໍເດ້. ເກັບກ່ອນ ເກັບ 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 ເປັນຢູ່ບໍ່? ໄວ້ຢາກຂີ້ລ້າຍ 50 ໂຕ ເຜື່ອໄວ້ນະ. ບໍ່ເປັນຊັບ. ໂອ້ ມັນເກັບງ່າຍໆໜຶ່ງ ປານັ້ນ ດຽວຖ່າຍແປັບດຽວ ມັນປຶບໆໃສ່ໂລດ. ມີແຕ່ແມ່ໄຂ່ມາຈັກນີ້. ເອີ ແມ່ໄຂ່ ຕາຍ ເປັນຕາເສຍດາຍມັນເນາະ ເສຍດາຍເນາະ ເສຍດາຍມັນ ແຕ່ມັນແຜ່ ມັນເປັນລູກນະ ແຜ່ພັນ ແຜ່ພັນໄວ້ເນາະ. ມັນກໍບໍ່ເບິດດອກ. ຊື້ມາລົງຄູ່ປີບໍ່ ຫຼືວ່າແນວໃດ? ບໍ່ແຫຼະ ຫຼາຍປີແລ້ວບໍ່ ອັນນີ້ນະ ບໍ່ໄດ້ຊື້. ເອີ ມັນອອກແມ່ແຜ່ລູກເນາະ ມັນໄດ້ລູກເນາະ. ນີ້ກໍ ລາວກໍໄດ້ກຳໄລໝ່ອງນີ້ລະ. ອ້າວ ຊື້ມາເທື່ອດຽວກໍພໍ. ປານິນນະໂລເທົ່າໃດປານິນນະ? ກໍສ່ຳກັນນີ້ແຫຼະ ໂລເທົ່າໃດຄືກັນບໍ່? ບໍ່ເອົາ ບໍ່ເອົາດອກອັນນີ້ ຖາມວ່າເຮົາວ່າຜູ້ນັ້ນ ວ່າເຮົາຢາກຊື້ຜູ້ໃດນະ. ບໍ່ ອັນນີ້ ວ່າເຮົາຢາກຊື້ດຳໂລ ເຮົາກໍບໍ່ຊື້ກໍໄດ້ເນາະ. ເອີ ແມ່ນ ແລ່ນມາເອົາ ອັນນີ້ຊື້ໄປເຮັດວຽກເດີ ມາຜູກແຂນແມ່ມື້ອື່ນ. ຊື້ມາກິນດຳໂລດຳໄດນີ້ເນາະ ບັດຢາກກໍມາເອົາ. ໂອ້ຍ ໝູແລ້ວໝ່ອງນີ້ບັດນີ້ນະ. ເອີ ໝ່ອງກິນແລ້ວ. ມື້ໃດກໍເຈົ້າວ່າຊິເປັ່ງດຳນານະ ເດືອນໜ້າ ວັນຄານນີ້ແຫຼະ ວັນຄານ. ອ່ະ ມື້ອື່ນ ກ້ານະຍາວລະ. ເອີ ພໍດຳແລ້ວ. ໂອ້ຍ ເປັນຮ້ອຍພໍຕາໄຮ່ນະ. ຈັກແລ້ວ ກ້ານະ. ເອີ 100 ມັດພຸ້ນແລ້ວນີ້. ເອີ ເຈົ້າວ່າເນາະ ຫຼາຍເຕີບຢູ່ 100 ໄປແລ້ວວ່າ 20 ສອບບໍ່ຫຼຸດແລ້ວ. ອໍ ນັ້ນ ເຫັນບໍ່ ເອົາເຮັດແຕ່ສອງໄຮ່ກໍພໍ ສາມໄຮ່ກໍພໍ ສອງຄົນກິນນີ້. ບໍ່ໄຖ ບໍ່ໄຖອີກເດ້ ດຳເລີຍເລີຍບໍ່ ເປັ່ງອອກໄດ້ດຳໂລດເດ້. ອ່ະ ມັນຫຼົ່ມເນາະ ຝຸ່ນກໍເຕັມທີ່ຢູ່ເນາະ ມັນເປັນຂີ້ຕົມ. ເອີ ດຳເລີຍນະ. ເອີ ເປັ່ງອອກໄດ້ດຳ ບໍ່ຂາດເລີຍ. ບໍ່ຂາດ ຕາຍດັບເບິດ. ເອີ ເອີ ແລ້ວມັນຂາດ ໄຖຂາດແລ້ວ ມັນເຕັງປາເນາະ ປາມັນງອມ ມັນນ້ຳຂຸ່ນບາດ. ອັນນີ້ນະບໍ່ໃຫຍ່ເນາະ ເປັນສອງຖັງສາມຖັງ. ເອີ ບໍ່ ມັນບາງເທື່ອມັນບໍ່ທັນ ບໍ່ໃຫຍ່ກໍຄັນຂະໜາດແລ້ວນີ້ ມັນຕຸ້ຍນີ້ ມັນຫຼັງມັນຕອກຕະໂກ. ໂອ້ ນັ້ນເນາະ ຄັນວ່າແປະໆນະເນາະ ບໍ່ຕຸ້ຍເນາະ. ເອີ ແປະໆ ຫຼັງມັນເປັນຄົມ. ຕະພຽນມັນກໍໝົດຊັ້ນແລ້ວ ໃຫຍ່ກວ່ານີ້ກໍບໍ່ມີດອກ. ຄັນເຫິງອີ່ຫຼີມັນກໍຊິໃຫຍ່ຢູ່ ແຕ່ວ່າສ່ວນຫຼາຍກໍ ໂລພຸ້ນໃດ ໂລປາຍພຸ້ນໃດ ຄັນມັນໃຫຍ່ນະ. ເອີ ໂຕໃຫຍ່ນະ. ຂ້ອຍລະຈົ່ມຈະກິນປາຄອງ ປາຄອງປີນີ້ບໍ່ມີຄົນໄປຂາຍປາຄອງ ປາຄອງບໍ່ມີປີນີ້. ເອົາ ຜູ້ເຊື່ອຂ້ອຍນະນະ ນີ້ມັນເຕັ້ນ ມັນໜີບສັນຍານເນາະ. ກໍລູກມັນ ເອີ ກັນໃຫຍ່ໄປ ເອົາແມ່ມັນໄປນຳ ລູກມັນກໍໃຫຍ່ໄປນຳ. ເກັບໄມ້ກ່ອນນະ ນີ້ນະ. ເອີ ວ່າຍາມມັນເອົາຂຶ້ນມາພີ້ບໍ່ປານະ ເອົາເຊື່ອຖ່າຍລົງລຸ່ມໄດ້ ເຮັດແນວໃດບາດນີ້? ມັນມາໂຮມຢູ່ນີ້ ນ້ຳມັນເຫຼືອແຕ່ບ່ອນດຽວນີ້ເດ້. ໂອ້ ປາໃຫຍ່ເດ້ ໂຕແລ່ນຂາຍບໍ່ເບິດແລ້ວ ເຮົາກໍປ່ອຍໄວ້ນີ້. ນັບແຕ່ໜອງເທິງເຮືອນຫັ້ນແຫຼະ ໄຫຼລົງມາເລື້ອຍໆ ນ້ຳແຫ້ງແລ້ວກໍເອົາມາໂຮມຢູ່ນີ້. ອໍ ມັນເປັນ 2-3 ໂລແລ້ວບໍ່ນີ້? ໜັກເທົ່າໃດຄືວ່າ ບໍ່ຮອດບໍ່ 2 ໂລ? 10 ໂຕ 10 ໂຕ ໂລໄດ້ຢູ່. ໄຂ່ມັນກໍພໍແຮງເຮີ້ຍ ມັນໜັກນັ້ນ. ໂອ້ ຢ່າເວົ້າເດີ ບາດ ຢ່າວ່າໄປຫາສິບ ເຈົ້າຊິໄດ້ມາຄືນ ວ່າແຕ່ ຄືນບໍ່ໄດ້ ຕາຍເບິດ. ເອີ ບໍ່ຕ້ອງເອົາໄປຫຼາຍປານນັ້ນ ເອົາກະ ໄປຕິດເບິ່ງຊະກ່ອນ ມັນໄປຕິດກ່ອນບໍ່ໄດ້ເດ້ ໄປຕິດ ໄປຕິດ ມັນຕາຍຂອງລາວຄືວ່າແລ້ວ ມັນບໍ່ໄດ້ເດ້. ກະວ່າບໍ່ພໍ ມັນຈັ່ງວ່າ ໄປຕິດກ່ອນ. ຄາດຄະເນ. ແມ່ນ ຜູ້ຫຼາຍເດ້ພີ່ນ້ອງເອີຍ ຂ້ອຍວ່າຢ້ານ 3-4 ໂລແລ້ວນີ້ກະ ເນາະ ຕຶກຂຶ້ນ ຂຶ້ນມາຫຼາຍ ບໍ່ມີເງິນ ເງິນຈ່າຍໄປໃດພີ່ນ້ອງເອີຍ. ຕາຍ ຕາຍ ເປັນໜີ້ແຫຼະ. ພວກເຈົ້າພັດ ບໍ່ໄດ້ຢາກກິນໄດ໋ ມີແນວນີ້. ແມ່ນແຫຼະ ເພິ່ນເຫັນຄູ່ມື້ເນາະ. ຄືເຮົາແລ້ວແບບເຄື່ອງນີ້ຫຼາຍໆ ເຮົາບໍ່ໄດ້ຢາກໄດ໋. ມັນຫຼາຍແລ້ວວ່າແລ້ວນະ ມັນຫຼາຍເກີນແລ້ວ ມັນບໍ່ຄິດຢາກຊ້ຳ. ບາດດຽວ 3 ໂລໄດ້ເດ້ ໄດ້ຊ້ຳ 3 ໂລ ສອງ ສີ່ ຄັນຊັ້ນບໍ່ອັນນັ້ນກໍເອົາຊ່ຳນີ້ກໍພໍ. ຄັນໄປນະ ຄັນບໍ່ໄດ້ 3 ໂລປາຍໆ ກໍເອົາພໍ ຕ້ອງເອົາ 4 ໂລກໍຢ່າ. ໄດ້ຊ່ຳ 3 ໂລປາຍ ໂດຍ ເນາະ ແມ່ນໆ. ໜຶ່ງ ສອງ ສີ່ ຫົກ ຄວາມຫຼາຍ.